ບົດທີ 14 ຂ້ອຍໄປຫ້ອງສະໝຸດຢືມປຶ້ມ. 第14课我去图书馆借书. ໜ້າທີ 15 ເນາະ. 我去图书馆. 注释 ຂໍ້ສັງເກດ. ຂໍ້ທີໜຶ່ງ 能源动词得 ຄຳກຳມະຊ່ວຍ 得. ຄຳກຳມະຊ່ວຍ 得 ໝາຍເຖິງຈຳເປັນຕ້ອງເຮັດສິ່ງໃດສິ່ງໜຶ່ງ, ໂດຍສ່ວນໃຫຍ່ມັກໃຊ້ໃນພາສາເວົ້າ. ກຳມະຊ່ວຍຄຳນີ້ບໍ່ມີຮູບປະຕິເສດ. ເຮົາມາເບິ່ງຕົວຢ່າງເນາະ. 我得等他 ຂ້ອຍຕ້ອງຖ້າລາວ. 你得努力练习汉字 ເຈົ້າຕ້ອງຂະຫຍັນດຸໝັ່ນຝຶກອັກສອນຈີນ. 你得去医院 ເຈົ້າຕ້ອງໄປໂຮງໝໍ. ຂໍ້ສອງເນາະ 对了 ແມ່ນແລ້ວ. ລະຫວ່າງການສົນທະນາ ຫາກຕ້ອງການປ່ຽນຫົວຂໍ້ສົນທະນາຢ່າງທັນທີທັນໃດ ຫຼື ຕ້ອງການຄວາມກົມກືນ ຫຼື ເຊື່ອມໂຍງເນາະ ໄປເລື່ອງອື່ນ ສາມາດໃຊ້ວະລີ 对了 ໃນການປ່ຽນຫົວຂໍ້ສົນທະນາໄດ້. ເຮົາມາເບິ່ງຕົວຢ່າງເນາະ. ຕົວຢ່າງທີໜຶ່ງເນາະ 对了你能替我还一本书吗 ອໍ ແມ່ນແລ້ວ ເຈົ້າສົ່ງປຶ້ມຫົວໜຶ່ງແທນຂ້ອຍໄດ້ບໍ່? ຂໍ້ທີສອງ 对了你能帮我问问苹果多少钱一斤吗 ອໍ ແມ່ນແລ້ວ ເຈົ້າຖາມຊ່ວຍຂ້ອຍໄດ້ບໍ່ ໝາກແອັບເປິ້ນເຄິ່ງກິໂລລາຄາເທົ່າໃດ? ຕົວທີສາມເນາະ 对了今天12号吗 ອໍ ແມ່ນແລ້ວ ມື້ນີ້ແມ່ນວັນທີ 12 ບໍ່? ມາເບິ່ງຂໍ້ທີສາມເນາະ 介词替 ຄຳບຸບພະພົດ 替. ຄຳບຸບພະພົດ 替 ມີຄວາມໝາຍວ່າແທນ ຫຼື ເຮັດແທນ, ໃສ່ນຳໜ້າຕົວປະກອບຂອງການກະທຳ ຫຼື ພຶດຕິກຳ. ເຮົາມາເບິ່ງຕົວຢ່າງເນາະ 你替我还一本书. ສຳລັບການຝຶກຮູບປະໂຫຍກເນາະ ໃຫ້ທຸກຄົນຮຽນເຮັດຄືເກົ່າເນາະ, ເລືອກຮູບພາບແລ້ວມາເຕີມຕົວໜັງສືສີແດງໃນຂໍ້ທີໜຶ່ງ, ຂໍ້ທີສອງກໍເລືອກເອົາຮູບທີສອງເນາະ ມາເຕີມໃສ່ຕົວໜັງສືສີແດງ, ເຕີມໃສ່ເພື່ອໃຫ້ເປັນປະໂຫຍກເນາະ. ເຮົາຮຽນເຮັດດ້ວຍຕົນເອງເນາະ. ຖ້າບໍ່ເຂົ້າໃຈຕົວໃດສາມາດຄອມເມັນໄດ້ເນາະ ແລ້ວຊິມາຕອບຕາມຄອມເມັນ ທຸກຄົນທີ່ສົນໃຈ. ຂອບໃຈທຸກຄົນເນາະທີ່ເບິ່ງຄລິບແຕ່ຕົ້ນຈົນຈົບ.